ຫຍ້າຂຽວປານເດີ່ນເຕະບານນີ້ເນາະ ເຫັນບໍ່? ໃຫ້ເຂົາເຈົ້າເລືອກເອົາເສື້ອຜ້າເນາະ ຂອງບ່າວອຸດອນນະທຸກຄົນ. ຕົວໃດດີ ຕົວໃດໃຊ້ໄດ້ກະໃສ່ເອົາໄປເຮັດໄຮ່ເຮັດສວນນະທຸກຄົນເນາະ. ແຕ່ລະໝູ່ບ້ານທີ່ເຄີຍໄປນະ ເຂົາຊິຍາດກັນໂລດ. ເອົາຕົວນັ້ນກໍຄັກນະ ຜູ້ຍິງ. ໂອເຄທຸກຄົນ ເຮົາກະໄດ້ແຈກເຄື່ອງ ແລ້ວກະມອບເຄື່ອງໃຫ້ພໍ່ແມ່ພີ່ນ້ອງຢູ່ແຖວນີ້ເນາະ ເປັນເຄື່ອງຂອງບ່າວໄທ ຫຼືວ່າໜຸ່ມໄທ ບ່າວອຸດອນເນາະ ບ່າວແສບທຸກຄົນ. ເພິ່ນເອົາເຄື່ອງມາກະສອບໜຶ່ງເນາະ ເອົາມາໃຫ້ໝູ່ບ້ານເພິ່ນພໍໄດ້ໃຊ້ ເປັນເຄື່ອງມືສອງນີ້ແຫຼະເນາະ ມາຈາກຝັ່ງໄທນະທຸກຄົນ. ຈັ່ງໃດກະຂອບຄຸນບ່າວແສບແທນໝູ່ບ້ານນຳເດີ ທີ່ເອົາເຄື່ອງມາໃຫ້ເພິ່ນໄດ້ໃຊ້ທຸກຄົນເນາະ. ເພິ່ນໄດ້ໃຊ້ແລ້ວ ເພິ່ນຢູ່ທາງພຸ້ນເນາະທຸກຄົນເນາະ. ໄປ ດຽວເຮົາໄປຫາເຂົາເຈົ້ານຳກັນເນາະ. ໂອ້ໂຫ ລຸຍໆ ພີ່ນ້ອງ. ແລ້ວ ຄາແລ້ວ. ຄັກເນາະ ລົດບ່າວໂກ້ຍພີ່ນ້ອງ. ໂອ້ໂຫ ລົດມີແຕ່ຕີນຫຼົ່ນເນາະ ລົດແຕ່ງເຂົ້າຊົນນະບົດ ລົດບໍ່ມີແຕ່ຕີນຫຼົ່ນເວີຍ. ໄປບໍ່ຮອດຊ້ຳ ໄປລຸຍຕໍ່. ໝູກະລົມຈິດງິນກັນໄດ໋. ອໍ ຄືເພິ່ນຈະພາໝາກກະບົກຂາຍເນາະທຸກຄົນ ເພິ່ນວ່າຊິເອົາໄປຊື້ເກືອ ເພິ່ນວ່າເນາະ. ໝູກະລົມຈິດງິນເນາະ. ໝູກະລົມຈິດງິນ ກິໂລໜຶ່ງ 10,000 ກີບທຸກຄົນເນາະ. ນີ້ແມ່ເພິ່ນຂາຍກິໂລໜຶ່ງ 10,000 ກີບ ເພິ່ນວ່າ ຂາຍເອົາໄປຊື້ເກືອແປ້ງນົວນີ້ແຫຼະເນາະ. ເຊໂມງດູຢວນປະຈັງ ຄືເປັນລາວຢວນເຕີ ເປັນລາວຢວນເຕີບໍ່? ຢວນຕະບຸນເຕີ ຊື່ອະຈ້າ. ຢວນຕະບຸນເຕີ ອະຈ້າ. ອະຈ້າ ນາຈ້າກັນເຕີນີ້. ອໍ ເປັນລາວຢວນເຕີ ແຕ່ທາງ ແຕ່ລະທາງ ຢວນແຕ່ລະບາບ ແຕ່ຊາຍແດນ ແຕ່ລະບາບ ຕັ້ງແຕ່ຊາຍແດນ ຕະດາງ ແຕ່ຕະດາງ ເຮັດບໍ່? ໃນລະເຮົາມັນໄປ ອັນໄປຈາກລົມຈິດງິນ ແຕ່ ລົມຈິດງິນ ຍາໂກະນະ. ຄືມີຄົນຫວຽດຈະມາຊື້ເນາະທຸກຄົນ ໂລ 10,000 ກີບເນາະ ເພິ່ນວ່າ ລໍຖ້າຫວຽດບໍ່ໄດ້ມາຊ້ຳເນາະ. ໂອ້ຍ ໂລເທົ່າໃດກໍບ່າວ? 10,000 ກີບ 10,000 ແມ່ນ. ໂອ້ ໄປ ຊິພາເພິ່ນໄປເລືອກເຄື່ອງ ໄປເລືອກເສື້ອຜ້າຢູ່ທາງພຸ້ນ. ດຽວຊິໄປແຈກ ຊິໄປເລືອກເບິ່ງຕົວໃດໃຊ້ໄດ້ກະໃສ່ໄປໄຮ່ໄປສວນ. ໄປ ນີ້ທຸກຄົນ ໝູ່ບ້ານທີ່ເຮົາຊິໄປມື້ນີ້ເນາະ. ສະບາຍດີເນາະ ສະບາຍດີບັນຍາກາດຍາມເຊົ້າທຸກໆຄົນເດີ. ນີ້ແຫຼະ ມາຮອດແລ້ວໝູ່ບ້ານທີ່ເຮົາຊິໄປເນາະ ມື້ນີ້ ກໍຄືເຮົາຈະເອົາເຄື່ອງເດັກນ້ອຍເນາະ ຫຼືວ່າເຄື່ອງຜູ້ໃຫຍ່ ເອົາມາໃຫ້ໃນໝູ່ບ້ານເພິ່ນເນາະ ເປັນຂອງບ່າວອຸດອນເນາະ ເພິ່ນເອົາມາສອບໜຶ່ງເນາະ ເພິ່ນຈະເອົາມາໃຫ້ເດັກນ້ອຍແຖວນີ້ໃສ່ເນາະ ເພາະວ່າເດັກນ້ອຍຢູ່ໃນເຂດຊົນນະບົດ ກໍຢູ່ຫ່າງໄກຈາກຕະຫຼາດ ແລະກໍຫ່າງໄກຈາກຕົວເມືອງ ເພິ່ນກໍຢາກເອົາເສື້ອຜ້າອີ່ຫຍັງມາໃຫ້ນະທຸກຄົນ. ນີ້ຄືອ້າຍເພິ່ນຍ່າງໄປກ່ອນ. ໝູ່ບ້ານນີ້ບັນຍາກາດດີເນາະທຸກຄົນ ແລະກະໝູ່ບ້ານສະອາດດີເນາະ ບໍ່ຄ່ອຍມີຂີ້ເຫຍື້ອເລີຍເນາະ ບໍ່ມີເສດຂະໜົມ ບໍ່ມີເສດກະເປາະກະປ໋ອງ ບໍ່ມີເລີຍທຸກຄົນ. ມາຮອດແລ້ວກໍບັນຍາກາດມັນດີຂະໜາດ ເປັນຕາມ່ວນຂະໜາດ ເປັນຕາຢູ່ຂະໜາດເລີຍທຸກຄົນ. ນີ້ ເຫັນບໍ່ ອ້ອມຮອບດ້ວຍພູເຂົາທັງນັ້ນ ເປັນພູເຂົາ ເຫັນບໍ່. ນີ້ທຸກຄົນ ຕອນນີ້ຊາວບ້ານເພິ່ນກຳລັງມາເນາະ ເພາະວ່າເອີ້ນເຂົາເຈົ້າມາເອົາເຄື່ອງເນາະທຸກຄົນ ເປັນເຄື່ອງອ້າຍໜຸ່ມບ່າວອຸດອນຝັ່ງໄທເນາະ ຊິມາໃຫ້ໝູ່ບ້ານເພິ່ນເນາະທຸກຄົນເນາະ. ນີ້ມາກັນປະມານນີ້ແຫຼະເນາະ ກໍບໍ່ຄ່ອຍຫຼາຍເນາະ ເພາະວ່າສາມສີ່ຫຼັງຄາເຮືອນເດ້ທຸກຄົນເນາະ ບໍ່ຄ່ອຍຫຼາຍ ແຕ່ເຂົາເຈົ້າກໍຢູ່ກັນແບບຢ່າງມີຄວາມສຸກເນາະທຸກຄົນ. ທຳມາຫາກິນ ການດຳລົງຊີວິດຂອງເພິ່ນກໍຫາປູຫາປາແຖວນີ້ແຫຼະທຸກຄົນ. ນີ້ປະມານນີ້ແຫຼະ ເດັກນ້ອຍກໍຊ່ຳນີ້ແຫຼະ ຜູ້ໃຫຍ່ກໍຊ່ຳນີ້ແຫຼະ. ບັນສະຫວັນ ບັນສະຫວັນຍານະເນາະ ບັນສະຫວັນກໍຄືສະບາຍດີນະທຸກຄົນ. ພາສາເຮົາກໍຄືບັນສະຫວັນ ພາສາລາວກໍສຳບາຍດີເນາະ ແຕ່ພາສາຫວຽດບໍ່ຮູ້ຄືກັນເດີທຸກຄົນເດີ. ໃຫ້ເຂົາເຈົ້າເລືອກເອົາເສື້ອຜ້າເນາະ ຂອງບ່າວອຸດອນນະທຸກຄົນ. ຕົວໃດດີ ຕົວໃດໃຊ້ໄດ້ກະໃສ່ເອົາໄປເຮັດໄຮ່ເຮັດສວນນະທຸກຄົນເນາະ. ແຕ່ລະໝູ່ບ້ານທີ່ເຄີຍໄປນະ ເຂົາຊິຍາດກັນໂລດ. ນີ້ໃຫ້ເພິ່ນຄັກ. ໂອ້ ຂອບໃຈເອີຍລູກເອີຍ. ດີເລີຍ ພໍດີເລີຍເນາະ. ເອີ ເອົາຕົວນັ້ນກໍຄັກນະ ຜູ້ຍິງບໍ່ນະ ຊາຍຕິເນາະ. ຊັກມາເລີຍ ຊັກມາເລີຍ ຊັກອີກ ຈັງເລີຍກໍຍອມມາແນວໃດ. ຄັນຟ້າວຢາກໃສ່ກໍບໍ່ຕ້ອງຊັກກໍໄດ້ເນາະ ໃສ່ເລີຍ. ຊັກກ່ອນກໍໄດ້ ໃສ່ເລີຍກໍໄດ້. ຄັກເລີຍໄປດອງ. ໃສ່ເລີຍ ໃສ່ເລີຍ. ດີໃຈແຮງເນາະ ໄດ້ເລືອກເສື້ອຜ້າທຸກຄົນ. ເສື້ອຜ້າກະ ດຽວນີ້ມັນກະແພງເນາະ ເພື່ອຊິຫາເງິນຊື້ ຄົນຢູ່ແຖວນີ້ກະບໍ່ຄ່ອຍໄດ້ມີເງິນເນາະ ຫາເງິນຍາກແຫຼະ. ບໍ່ວ່າແຕ່ຢູ່ນີ້ແຫຼະ ຢູ່ບ້ານບ່າວເລັກຍັງຫາບໍ່ໄດ້ນະເນາະ ຈັກຊິຄ້າຂາຍຫຍັງ. ອະໄລມາໄດ້ນະ ອໍນະ ກະເຈີນມາໄດ້. ເຣຍເອັນເຍເລີຍ. ເອີ ເອັນເຍ. ເຕີກະແລ້ວແຕ່ເປຍຈະເປຍເບິ່ນຊຳເອົາໄອ້ບໍ່ ຈະເວີດຍ້ອນຊຳເອົາໄອ້ຮະ. ເສື້ອຜ້າມືສອງ ແຕ່ວ່າເຂົາເຈົ້າກໍໃຫ້ດີໆເນາະ ເສື້ອຜ້າມືສອງ. ເປະບໍ່ ເປະບໍ່ ເອົາແນ່ບໍ່? ເປະ ເປະ ເປະເລື່ອງເນາະ. ໂອ້ຍ ປາດອງກຣັກເລື່ອງເນຍ ຍາມສະຫງາຍໝູຍເປະເລື່ອງປາດອງ. ໂອ້ ລາວວ່າຜູ້ດີເລີຍເນາະ. ໃສ່ເລີຍນີ້ນະ ຜູ້ດີຄັກ. ຄັກໆໆ ໂອ້ຍ ເຮັດປາດອງ. ເອີ ສະບາຍໄປດອງພຸ້ນນະ ໃສ່ແຕ່ງຕົວໄປດອງເນາະ. ສຸດຍອດຫຼາຍເນາະ. ອ້າວ ສະເອີນ ບັນຊວນຍານະເດີ ບັນຊວນຍານະກະໄດ້ໃຫ້. ມື້ໜ້າຖ້າມີດຽວຈະມາອີກ. ຕູນ ຕູນ ໃຫ້ກັນເບິ່ນເດີງແອນ. ດຽວມື້ໜ້າຊິໄປເອົາໃຫ້ເພິ່ນອີກທຸກຄົນ ຖ້າມີເນາະ. ເສື້ອຜ້າເດັກນ້ອຍມາອີກກັນຄັກຢູ່ເນາະ. ບໍ່ມີເສື້ອຜ້າເດັກນ້ອຍ ຮອບນີ້ເນາະ ມີແຕ່ເສື້ອຜ້າຜູ້ໃຫຍ່ເນາະ. ໃຫຍ່ເນາະ. ໂອ້ ນີ້ບັນຍາກາດບ້ານເພິ່ນ ສີ່ຫຼັງຄາເຮືອນ ແຕ່ງົວຫຼາຍເນາະທຸກຄົນ. ບ້ານເພິ່ນນີ້ງົວຫຼາຍເດີ. ໂອ້ ງົວຫຼາຍ ແຄມບ້ານກໍຊິມີທົ່ງນາ. ໂອ້ ຄັກເລີຍ. ຄືຜູ້ໃຫຍ່ບ້ານເດີທຸກຄົນເດີ. ມາ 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 ບັນຊວນ ບັນຊວນ ບັນຊວນຢູ່ດີມີແຮງ ບັນຊົກບັນເບີນເນາະ. ນີ້ຄືຜູ້ໃຫຍ່ບ້ານເນາະທຸກຄົນ ສີ່ຫຼັງຄາເຮືອນເນາະ. ນີ້ມື້ໜ້າມີໂອກາດເນາະທຸກຄົນ ເຮົາຊິມາກາງເຕັນນອນແຖວນີ້ເນາະ. ມານອນພັກຜ່ອນ ມາເບິ່ງບັນຍາກາດຍາມເຊົ້າເນາະ ມາເບິ່ງງົວເບິ່ງຄວາຍແຖວນີ້ແຫຼະທຸກຄົນ. ອັນນີ້ກໍເປັນໄມ້ ຈັກໄມ້ຫຍັງວະ ເຂົາເອີ້ນໄມ້ຫຍັງນີ້ ນີ້ເນາະ ເປັນໄມ້ໃຫຍ່ເລີຍ ກາງໝູ່ບ້ານນີ້ ນັ່ງຢູ່ສຳບາຍເລີຍທຸກຄົນເນາະ. ນີ້ ເບິ່ງງົວເພິ່ນກໍຫຼາຍໂຕເນາະນີ້. ອັນນີ້ຄືເຮືອນຊານທີ່ເພິ່ນຢູ່ເນາະທຸກຄົນເນາະ. ນີ້ບໍ່ມີໄຟຟ້າເດ້ທຸກຄົນ ມີແຕ່ໂຊລາເຊວນັ້ນລະເນາະ ເພິ່ນໄຕ່ໃນແຕ່ລະຄືນ ແຕ່ລະວັນເນາະ. ປາດ ມາເບິ່ງຄັນໄດລາວທຸກຄົນ ນີ້ເນາະ. ໂອ້ໂຫ ຄັນໄດເນາະ ຢ້ານເດ້ທຸກຄົນ ຢ້ານຕົກເນາະ ຂຶ້ນເຂົ້າໄປ. ເຮືອນຊານແບບດັ້ງເດີມເລີຍທຸກຄົນ ບໍ່ໄດ້ມີຫຍັງມາກມາຍເນາະ. ນີ້ ອັນນີ້ຈະເປັນເລົ້າເຂົ້າເນາະ ອັນນີ້ນະເປັນໝ່ອງຕຳເຂົ້າທຸກຄົນ ອັນນີ້ເປັນໝ່ອງຕຳເຂົ້າເນາະ. ນີ້ເພິ່ນຕຳເຂົ້າເນາະ ໝ່ອງນີ້ສາກ ເຫັນບໍ່? ບັນຍາກາດຕອນນີ້ແບບແດດກຳລັງອອກນະທຸກຄົນ ໃນຍາມເຊົ້າເນາະນີ້ເນາະ ຍາມເຊົ້າກັບບ່າຍໆແຫຼະ ປະມານ 10 ໂມງແລ້ວ 11 ໂມງແລ້ວທຸກຄົນເນາະ. ອັນນີ້ຄືບັນຍາກາດທຸກຄົນ ອໍ ໂທ້ເນາະ ບັນຍາກາດໝູ່ບ້ານເພິ່ນ ສີຫຼັງຄາເຮືອນແບບໜ້າຢູ່ແຮງນະທຸກຄົນເລີຍເນາະ ໜ້າຢູ່ ແລ້ວກະໜ້າທ່ຽວເນາະ ໜ້າຈະເອົາເຕັນມາກາງນອນແຖວນີ້ເນາະ ແບບສະບາຍໆເລີຍທຸກຄົນ ງຽບໆເນາະ ບໍ່ໄດ້ຍິນສຽງຫຍັງ. ນີ້ເຮືອນຂອງເພິ່ນເນາະ ແອ້ມດ້ວຍໄມ້ເຫຍໄມ້ຟາງ ໄມ້ເຫຍໄມ້ຟາງເນາະ. ນີ້ ໂອ້ ໝ່ອງນີ້ກໍເປັນຫ້ວຍນ້ຳເນາະທຸກຄົນ ຫຼືວ່າເຮັດທົ່ງນາກໍໄດ້ເດ້ທາງນີ້ເນາະທຸກຄົນເນາະ. ນີ້ເພິ່ນຈະປ່ອຍຄວາຍປ່ອຍງົວທາງນີ້ເນາະ. ນີ້ທາງນີ້ຈະມີຕົວຄວາຍຫຼາຍ ຫຼາຍເນາະ ມີຄວາຍຫຼາຍທາງນີ້. ໂທ້ ບ້ານເພິ່ນ ນີ້ເນາະ ກ້ຽງດີເນາະທຸກຄົນເນາະ. ບ່າວເລັກຍົກໃຫ້ເລີຍເນາະ ໝູ່ບ້ານແຫ່ງນີ້ເປັນໝູ່ບ້ານທີ່ສະອາດເນາະ ໝູ່ບ້ານໜຶ່ງຢູ່ໃນເຂດຊົນນະບົດເນາະ ທີ່ເຄີຍໄປຖ່າຍຄລິບມາເນາະ. ນີ້ ສະອາດກ້ຽງດີທຸກຄົນ ບໍ່ມີຂີ້ເຫຍື້ອເລີຍເນາະ ບໍ່ມີກະເປາະກະປ໋ອງ ມີແຕ່ຫຍ້າຢ່າງດຽວ ຂຽວສົດຊື່ນ ຂຽວສົດໃສເນາະ. ນີ້ ທາງລຸ່ມກໍຈະມີຄວາຍ ປາດໂທ້ ຫາກິນຢ່າງສະບາຍເລີຍ. ອັນນີ້ຄວາຍກຳລັງກິນຫຍ້າເນາະ. ໝ່ອງນີ້ນະ ເຮົາໄປເຮັດນາເຮັດຫຍັງກໍໄດ້ເດ້ທຸກຄົນເນາະ. ບັນຍາກາດດີໆເລີຍທຸກຄົນ ບ້ານນີ້ເນາະ. ໂອ້ ແບບສະບາຍ ຢູ່ແບບທຳມະຊາດ ຢູ່ແບບງ່າຍໆ ຊີວິດເນາະ ຫາຢູ່ຫາກິນຕາມພູຕາມຜາ ຕາມປ່າຕາມດົງເນາະ. ໃຊ້ຊີວິດແບບລຽບງ່າຍເລີຍທຸກຄົນ ບໍ່ສົນໃຈໃຜເນາະ. ເຫັນບໍ່ພີ່ນ້ອງ? ຫຍ້າຂຽວປານເດີ່ນເຕະບານນີ້ເນາະ ເຫັນບໍ່? ດຽວພາມາເບິ່ງໝູ່ບ້ານເນາະ ທີ່ໃຫຍ່ທີ່ສຸດປະມານ 100 ກິໂລເນາະ ບາງທີກໍກວ່າເນາະທຸກຄົນ. ປາດໂທ້ ໂຕໃຫຍ່ຄັກເລີຍ. ສະບາຍດີ. ປາດໂທ້ ມີລູກນ້ອຍແລ້ວບໍ່ຈັກເນາະ? ມີລູກແລ້ວບໍ່ເນາະ? ໂຕໃຫຍ່ຄັກເລີຍ. ໂອ້ ເຂົ້າໃກ້ບໍ່ໄດ້ທຸກຄົນ ເຂົ້າໃກ້ບໍ່ໄດ້. ໃຫຍ່ຄັກເລີຍ. ໂອເຄທຸກຄົນ ເຮົາກະໄດ້ແຈກເຄື່ອງ ແລ້ວກະມອບເຄື່ອງໃຫ້ພໍ່ແມ່ພີ່ນ້ອງຢູ່ແຖວນີ້ເນາະ ເປັນເຄື່ອງຂອງບ່າວໄທ ຫຼືວ່າໜຸ່ມໄທ ບ່າວອຸດອນເນາະ ບ່າວແສບທຸກຄົນ. ເພິ່ນເອົາເຄື່ອງມາກະສອບໜຶ່ງເນາະ ເອົາມາໃຫ້ໝູ່ບ້ານເພິ່ນພໍໄດ້ໃຊ້ ເປັນເຄື່ອງມືສອງນີ້ແຫຼະເນາະ ມາຈາກຝັ່ງໄທນະທຸກຄົນ. ຈັ່ງໃດກະຂອບຄຸນບ່າວແສບແທນໝູ່ບ້ານນຳເດີ ທີ່ເອົາເຄື່ອງມາໃຫ້ເພິ່ນໄດ້ໃຊ້ທຸກຄົນເນາະ. ເພິ່ນໄດ້ໃຊ້ແລ້ວ ເພິ່ນຢູ່ທາງພຸ້ນເນາະທຸກຄົນເນາະ. ໄປ ດຽວເຮົາໄປຫາເຂົາເຈົ້ານຳກັນເນາະ. ເນາະ ສອງທ່ານເນາະ ຢູ່ນຳກັນເນາະ. ນີ້ເພິ່ນມາຊົມບັນຍາກາດ ເປັນໃດ ມັກບໍ່ຢູ່ບໍ່? ມັກຢູ່ບໍ່ບັນຍາກາດແບບນີ້? ນີ້ລະ ໝ່ອງນີ້ຖືກໃຈເລີຍ. ເອີ ຖືກໃຈເລີຍ. ຄັນມີຜູ້ສາວຢູ່ນີ້ແຮ່ງຖືກໃຈເນາະ. ບໍ່ມີຜູ້ສາວເນາະບ້ານນີ້ເນາະ. ເອາະ ກະໂມດເນາະ. ບ້ານເຮົາ ບ້ານເຮົາມີຜູ້ສາວເນາະ. ໂອ້ ບ້ານນີ້ບໍ່ມີຜູ້ສາວຈັກຄົນເລີຍ. ເອີ ຜູ້ສາວຍັງນ້ອຍເນາະ ອັນນັ້ນເນາະ. ຍັງບໍ່ມີຜູ້ສາວບ້ານນີ້ເນາະທຸກຄົນ. ຖ້າມີຜູ້ສາວນີ້ ໂອ້ ຄັກເລີຍເນາະ. ຊິໄປລົມຜູ້ສາວຢູ່ນີ້ແຫຼະເນາະ. ຕິຢ່າງດຽວ ບໍ່ມີຜູ້ສາວເນາະ. ທຳມະຊາດອີ່ຫຍັງມີໝົດທຸກຢ່າງແລ້ວເນາະ. ທຸກຄົນ ບັດນີ້ກໍຊິໄດ້ລາໝູ່ບ້ານເພິ່ນເນາະ ລາເອື້ອຍເພິ່ນ ແລ້ວກໍນ້ອງໆເພິ່ນ ຊິໄດ້ກັບແລ້ວທຸກຄົນ. ແລ້ວເຮົາກໍຊິອອກຄລິບໄປທາງໜ້າພຸ້ນແຫຼະເນາະ. ອ້າວ ບັນຊວນ ຢ່ານະກະໄດ້ເດີ. ອ້າວ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ດຽວມື້ໜ້າພໍ້ກັນໃໝ່ ບາຍບາຍ. ໄປທຸກຄົນ ໄປລະ. ທຸກຄົນ ສຳລັບຄລິບນີ້ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວລາຍເອັກເນາະ ແລ້ວກໍທີມງານຄືເກົ່າເດີທຸກຄົນເດີ. ຈັ່ງໃດກໍຝາກເປັນກຳລັງໃຈ ແລ້ວກໍຝາກກົດໄລກົດແຊຄືເກົ່າທຸກຄົນ. ເພາະວ່າຊ່ອງ 50,000 ແມ່ນປິດການມອງເຫັນແລ້ວພີ່ນ້ອງ, ລົງຄລິບຫຍັງກໍບໍ່ຄ່ອຍມີຄົນເບິ່ງເນາະ. ຕອນນີ້ກໍລາຍເອັກຊິມາດັນຊ່ອງໃໝ່ເນາະ. ຈັ່ງໃດກໍຝາກຕິດຕາມ ຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ຄືເກົ່າ. ດຽວເຈີກັນໃໝ່ຄລິບໜ້າ ຄລິບຕໍ່ໄປເດີ. ສຳລັບຄລິບນີ້ຂໍລາໄປກ່ອນພີ່ນ້ອງ ບາຍບາຍ.